ນວັນທີ 30 ເມສາ 2025 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ, ກະຊວງການເງິນ ແລະ ບໍລິສັດ ລາຍລາວ ແລັບ ICT Solution ຈຳກັດ ໄດ້ຈັດພິທີເປີດການນຳໃຊ້ລະບົບຄຸ້ມຄອງວິສາຫະກິດລັດລົງທຶນ ແລະ ການນຳສະເໜີວຽກງານການຄຸ້ມຄອງວິສາຫະກິດລັດລົງທຶນໃນໄລຍະໃໝ່. ເປັນກຽດເຂົ້າຮ່ວມພິທີຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີບັນດາການນຳຈາກກະຊວງ, ສະຫະພັນນັກຮົບເກົ່າ, ທະນາຄານແຫ່ງ ສປປ ລາວ, ຄະນະກົມ ແລະ ພະນັກງານວິຊາການທີ່ກ່ຽວຂ້ອງ. ລະບົບຄຸ້ມຄອງວິສາຫະກິດລັດລົງທຶນ ຈະເປັນເຄື່ອງມືຊ່ວຍຕິດຕາມຜົນການປະຕິບັດງານ ແລະ ການໃຊ້ງົບປະມານຕົວຈິງ, ປ້ອງກັນການໃຊ້ງົບປະມານເກີນ ຫຼື ການບິດເບືອນຂໍ້ມູນທາງການເງິນ, ມີການລາຍງານຂໍ້ມູນແບບລວມສູນຂອງທຸກວິສາຫະກິດທີ່ລັດລົງທຶນ, ສາມາດກຳນົດຕົວຊີ້ວັດ ແລະ ຕິດຕາມຄວາມຄືບໜ້າໄດ້ຕະຫຼອດເວລາ. ສຳລັບໂມດູນຂອງລະບົບແມ່ນປະກອບມີ ການຈັດການຂໍ້ມູນຂອງລັດວິສາຫະກິດ, ການກຳນົດແຜນການມອບພັນທະໃຫ້ລັດຖະບານ, ການຈັດການນິຕິກຳ ແລະ ກົດໝາຍ, ການຕິດຕາມທາງດ້ານການເງິນ ແລະ ການເຄື່ອນໄຫວທຸລະກິດ, ການວິເຄາະທາງດ້ານການເງິນ ແລະ ການປະຕິບັດງານຂອງສະພາບໍລິຫານ, ຄະນະອຳນວຍການ ແລະ ການດຳເນີນທຸລະກິດ, ການຕິດຕໍ່ສື່ສານ ແລະ ສົນທະນາພາຍໃນລະບົບ ແລະ ການເປີດເຜີຍຂໍ້ມູນຂ່າວສານຕໍ່ສາທາລະນະ. ໃນໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ຍົກໃຫ້ເຫັນເຖິງຄວາມສຳຄັນຕໍ່ວຽກງານການຄຸ້ມຄອງວິສາຫະກິດລັດລົງທຶນໃນໄລຍະໃໝ່ ທີ່ຫັນເອົາການຄຸ້ມຄອງວິສາຫະກິດລັດລົງທຶນໃຫ້ເປັນທັນສະໄໝ, ຮັບປະກັນໃນການຄຸ້ມຄອງຖານຂໍ້ມູນຢູ່ລວມສູນ, ມີຄວາມວ່ອງໄວ, ຊັດເຈນ, ສອດຄ່ອງກັບສະພາບຕົວຈິງ ແລະ ເປັນຂໍ້ມູນໃນການຈັດເກັບລາຍຮັບເຂົ້າງົບປະມານແຫ່ງລັດໃຫ້ທັນສະໄໝເທື່ອລະກ້າວ. ພ້ອມດຽວກັນ, ໃນລະຫວ່າງປີ 2024 ຫາ 2029 ບໍລິສັດ ລາວລາຍແລັບ ICT Solutions ຈະມີໜ້າທີ່ຊ່ວຍຕິດຕາມ ແລະ ປັບປຸງແກ້ໄຂລະບົບໃຫ້ສອດຄ່ອງກັບການນຳໃຊ້ຕົວຈິງ, ສ້າງກຸ່ມປະສານງານເພື່ອເປັນສູນຊ່ວຍເຫຼືອໃຫ້ຄຳແນະນຳ, ຈັດຊຸດຝຶກອົບຮົມ ແລະ ສ້າງຄູ່ມືໃນການນຳໃຊ້ໃຫ້ຖືກຕ້ອງຕື່ມອີກ.